ຢູ່ໃນຊຸມຊົນນ້ອຍຂອງຫຼວງພະບາງ ທາງດ້ານໜ້າບ່ອນຕະຫຼາດ ມີບ້ານເຮືອນສັດຊານ ແລະ ເຊື້ອວັງສົມປະຫຼາດ ເຄື່ອງດຶກເຮືອນໃນຄວາມຊື້ນ ແລະ ມີການໄປມາຂອງຊາວບ້ານ ທີ່ພາຍໃນມີສຽງຕົກລົມ ແລະ ຊາວຊົນຂາດສິດໃນການຄົ້ນຫາຊີວິດປະຈຳວັນ. ນາງ ຂ້າມ ແມ່ຍາວ 32 ປີ ແມ່ນຜູ້ທີ່ຍິນດີ ແລະ ມີຄວາມອົມອິນໃນການດູແລລູກ, ຄວາມສຸກຄວາມຍາກຂອງຊີວິດບ້ານປະຈຳວັນຖືກກະທຳໃນທຸກວັນ. ນາງ ຂ້າມ ຕ້ອງເຮັດວຽກຫຼາຍເຊັ່ນ ຂາຍເຂົ້າສວນເຊິ່ງຕະຫຼາດ, ຕັດເສື້ອ, ຊ່ວຍລ້າງຈາກເຮືອນຄືນ ແລະ ຫຼາຍວຽກອື່ນ. ແຕ່ມີໜ່ວຍໃຈຢ່າງໜຶ່ງ, ນາງ ຂ້າມ ບໍ່ຄາດຄິດວ່າຄວາມນ້ອຍໆທີ່ມີຈະເພາະໃຫ້ລູກມີຄວາມສຸກ. ນາຍ ລູກສາວອາຍຸ 10 ປີ ມີນ້ຳໃຈ ແລະ ເຂົາເຂົ້າໃຈວ່າຄວາມຍາກຂອງແມ່ເປັນຢ່າງໃດ. ເຂົາຮັກການຮຽນ ແລະ ມີຄວາມຫາຍາກກໍເພາະສິ່ງທີ່ມັນເປັນຄວາມສຳຄັນສູງສຸດໃນຊີວິດ. ເມື່ອການຮຽນຫຼັງຈາກໂຮງຮຽນ, ເຂົາມາຊ່ວຍແມ່ທີ່ຂາຍເຂົ້າເຊົ້າ ແລະ ຊ່ວຍຂຽນຈົດບັນທຶກກັບເຮືອນໃນເວລາຍາວ. ຄວາມສຳພັນລະຫວ່າງແມ່ລູກອົມອິນ ແລະ ອົບອຸ່ນ. ມື້ໜຶ່ງນາຍນຳເຂົ້າເຊົ້າມາສະຫຼີມບ້ານ, ແມ່ຍິນດີຢ່າງທຳມະດາ, ແຕ່ຄວາມຮູ້ສຶກວ່າຄວາມເຈັບປວດ ແລະ ຄວາມອົດທົນຂອງແມ່ກໍແຕ່ບໍ່ອອກມາຢ່າງຊັດເຈນ. ຄືນມາເຖິງແມ່ລູກນັ່ງກິນເຂົ້າຢ່າງງ່າຍ, ບໍ່ມີເຄື່ອງດຶກຫຼາຍ, ແຕ່ຄວາມຮູ້ສຶກອົມອຸ່ນ ແລະ ຄວາມຮັກແມ່ລູກກໍສົ່ງເສີມຄວາມໜ້າຮັກຂອງນາຍໄປທົ່ວ. ແຕ່ຄວາມຈິງກໍເລີ່ມສະແດງອອກ. ຄວາມຈຳເປັນຂອງການເຮັດວຽກເກີນຄວາມອົດທົນ ແລະ ຄວາມເຈັບປວດທີ່ແມ່ກັບປິ່ນປົວເລີຍທຸກຄືນ. ນາຍສັງເກດຄວາມຈຳກັດນັ້ນ ແລະ ຮູ້ວ່າຄວາມຮັກຂອງເຂົາຕ້ອງເປັນເລື່ອງສຳຄັນເພື່ອປົກປ້ອງແມ່. ຄືນນັ້ນນາຍນັ່ງກິນເຂົ້າ ແລະ ກວດຄຳຖາມແມ່ກ່ອນນອນ, ຂ້າພະເຈົ້າສາມາດເຮັດໃຫ້ແມ່ມີຄວາມສຸກຫຼາຍຂຶ້ນໄດ້ບໍ່? ແມ່ຂ້າມຍິນດີ, ກຸ້ມກັບບຸກຄົນນ້ອຍທີ່ພົບເຫັນ, ແຕ່ກໍຮູ້ວ່າຄວາມຍາກຢູ່ໜ້າ. ຄືນນັ້ນ, ຄວາມຮັກຄວາມອົມອຸ່ນຂອງແມ່ລູກຖືກສ້າງເປັນຄວາມໜ້າຫວັງໃນວັນໜ້າ, ແລະ ຄວາມທຸກໃຈກໍເລີ່ມເກີດເມື່ອຄວາມຈິງກໍເຮັດໃຫ້ແມ່ລູກຕ້ອງຈະປະສົບກັບຄວາມຍາກອີກຄັ້ງ. ຄືນໜ້າມາ, ນາຍນ້ອຍນາຍກວດແມ່ຂອງລູກ, ແມ່ຂ້າມດູເຫັນຕົວເຂົາມີອາການເຈັບປວດເລີຍ. ນາຍຊື່ນາຍໄດ້ສັງເກດວ່າຄວາມຄິດວ່າແມ່ຂອງເຂົາອາດຈະປະສົບກັບອາການຮູບຮ່າງແປກປົນ. ຄວາມສັງເກດຂອງນາຍໄດ້ຮອງຮັບແມ່ນໄດ້ມີອາການເຈັບປວດຢ່າງເລີ່ມຕົ້ນ ແລະ ຄວາມອ່ອນແອຂອງແມ່ກໍເພີ່ມຂຶ້ນເລີຍ. ນາຍນ້ອຍນາຍຮູ້ວ່າສິ່ງນີ້ບໍ່ດີ ແລະ ຄວາມກະຕືລືລົ້ນທີ່ເຂົາມີຕໍ່ແມ່ຂອງເຂົາເລີ່ມສະແດງອອກ. ຄືນໜ້າທີ່ແມ່ຂອງເຂົາອາດຈະເປັນໄປບໍ່ໄດ້ ແລະ ຄວາມຫຼາຍເລີຍຂອງນາຍໄດ້ກະທົບໃຈຢ່າງໜັກ. ການຄ້າຂາຍຕະຫຼາດ ແລະ ວຽກຮຽນຫຼັງຈາກໂຮງຮຽນບໍ່ພໍແລ້ວໃນວັນນັ້ນ, ນາຍນ້ອຍນາຍຕ້ອງກະພິມເຂົ້າໃຈວ່າເຂົາຕ້ອງຊ່ວຍແມ່ຂອງເຂົາດ່ວນ. ເຂົາເລີ່ມສັງເກດວ່າວິທີເຮັດຄວາມສຸກແມ່ນບໍ່ພໍແລ້ວ. ແມ່ຂ້າມອະທິບາຍຄວາມຮູ້ສຶກຂອງເຂົາຕໍ່ນາຍນ້ອຍນາຍ ແລະ ກຳລັງພະຍາຍາມປົກປ້ອງເຂົາເຫັນຄວາມສຸກຂອງຊີວິດ. ແຕ່ຄວາມຈິງກໍແມ່ນວ່າຄວາມປະສົບຄວາມທຸກຂອງແມ່ເພີ່ມຂຶ້ນວຽກນັ້ນຂອງນາຍພ້ອມກັນກໍເຮັດໃຫ້ເຂົາຮູ້ສຶກສົດໃຈໜັກ. ນາຍນ້ອຍນາຍຮູ້ວ່າຄວາມຄິດສຳຄັນຄືການຊ່ວຍແມ່ຂອງເຂົາ ແລະ ເຂົາເລີ່ມຫາວິທີເພື່ອດຶງຄວາມສຸກຄືນໄປ. ຄວາມຕື່ນເຕັ້ນ ແລະ ຄວາມກະຕືລືລົ້ນໄດ້ເກີດຂຶ້ນ ເມື່ອນາຍເຂົ້າໄປໃນຊຸມຊົນ ແລະ ພົບຄົນທີ່ມີຄວາມສາມາດຊ່ວຍເຂົາ. ແມ່ຂ້າມສັງເກດໄດ້ວ່າຄວາມຈິງຂອງຊີວິດເຮັດໃຫ້ເຂົາຮູ້ສຶກໜ້າຜ່ອນຫຼາຍກວ່າກ່ອນ ແລະ ເຂົາເລີ່ມສັງເກດວ່າຄວາມມຸ່ງໝັ້ນແມ່ນຄວາມຈິງ. ການຄົ້ນຫາຄວາມຊ່ວຍເຫຼືອເຮັດໃຫ້ນາຍນ້ອຍນາຍມີຄວາມໜ້າຫວັງ ແລະ ເລີ່ມມີແນວໃຈໃນການຕໍ່ສູ້, ແຕ່ຄວາມກະຕືລືລົ້ນເກີດຂຶ້ນຢ່າງໜັກ ເມື່ອຄວາມຈິງກໍເຮັດໃຫ້ນາຍຮູ້ວ່າຄວາມສຸກບໍ່ມີເປັນຕົວຄວາມຈິງສູງສຸດເທົ່າໃດ. ເຮືອນນ້ອຍໆຂອງນາຍກໍເຕັ້ນເຕົ້າໄປດ້ວຍຄວາມຫຼາຍຂອງຄວາມອົດທົນ ແລະ ຄວາມຮັກຂອງຄວາມໜ້າຫວັງໃນຊີວິດແມ່. ຄວາມຮູ້ສຶກຄວາມອົມອຸ່ນ ແລະ ຄວາມກະຕືລືລົ້ນຄືນໄປຫຼາຍກວ່າເມື່ອເລີ່ມຕົ້ນ. ນາຍນ້ອຍນາຍຕ້ອງພິຈາລະນາວ່າ ແມ່ຂອງເຂົາຈະຜ່ານຄວາມຍາກທີ່ຈະມາໄດ້ແນວໃດ ແລະ ຄວາມສູນເສຍທີ່ອາດເກີດຈາກອາການຂອງແມ່. ນາຍເລີ່ມຮູ້ວ່າຄວາມຮັກຂອງເຂົາແມ່ນສິ່ງທີ່ຍິ່ງໃຫຍ່ທີ່ສຸດໃນຊີວິດຂອງເຂົາ ແລະ ເຂົາຕ້ອງຕໍ່ສູ້ຕໍ່ຄວາມຍາກນັ້ນ. ເຮືອນຂອງນາຍກໍເກີດຄວາມໜ້າຫວັງໃໝ່ ແລະ ນາຍເລີ່ມມີແນວໃຈໃນການຊ່ວຍແມ່. ຄວາມໜ້າຫວັງຄືນມາ ແລະ ຄວາມອົດທົນຂອງນາຍເພີ່ມຂຶ້ນເພື່ອຄວາມສຸກຂອງແມ່. ນາຍນ້ອຍນາຍໄດ້ຮູ້ວ່າອາການຂອງແມ່ຂອງເຂົາຮ້າຍແຮງກ່ອນການຕັດສິນໃຈໃຫ້ຊ່ວຍເຫຼືອ. ຄວາມກັງວົນກໍເລີ່ມຂຶ້ນຢ່າງໜັກ ເມື່ອເຂົາເຫັນແມ່ຂອງເຂົາອ່ອນແອ ແລະ ມີຄວາມທຸກທໍ້ໃນດວງໃຈ. ນາຍນ້ອຍນາຍຕັດສິນໃຈວ່າຕ້ອງພາແມ່ໄປຫາໂຮງໝໍໃນເມືອງໃກ້ຄວາມເພື່ອການຢູ່ຮ່ວມກັນ. ເຂົາຮູ້ວ່າການເລືອກຄວາມສຸກຂອງແມ່ຂອງເຂົາແມ່ນສິ່ງສຳຄັນສູງສຸດ. ແຕ່ການໄປຍັງໂຮງໝໍແມ່ນຕ້ອງເຜີຍເອົາເງິນມາຫຼາຍ ແລະ ນາຍກໍກັງວົນວ່າເຂົາຈະຫຼັ່ງເງິນນີ້ໄດ້ຢ່າງໃດ. ເມື່ອນາຍນ້ອຍນາຍໄປຮອດໂຮງໝໍ, ເຂົາພົບກັບແພດຜູ້ຊ່ຽວຊານທີ່ບອກເຂົາວ່າອາການຂອງແມ່ຂອງເຂົາເປັນພິເສດ ແລະ ຕ້ອງໄດ້ຮັບການຮັກສາຢ່າງຕ້ອງການເງິນຫຼາຍ. ນາຍນ້ອຍນາຍຕ້ອງຄິດເຫັນຄວາມຈິງຂອງຊີວິດທີ່ເຂົາກຳລັງພົບເຈີ. ເຂົາເລີ່ມຮູ້ສຶກຄວາມກະຕືລືລົ້ນ ແລະ ຄວາມກັງວົນ ແລະ ຄວາມໜ້າຫວັງທີ່ຍັງບໍ່ມີທາງເລືອກ. ເມື່ອນາຍນ້ອຍນາຍກັບຄືນບ້ານ, ເຂົາເລີ່ມຮູ້ສຶກວ່າເຂົາຕ້ອງການຄວາມຊ່ວຍເຫຼືອຈາກຄອມມູນິຕີ ແລະ ພາບລາວຂອງຊຸມຊົນຂອງເຂົາ. ນາຍເລີ່ມຕັດສິນໃຈວ່າເຂົາຈະຮ່ວມມືກັບຄົນທີ່ມີຈິດໃຈດີເພື່ອຊ່ວຍແມ່ຂອງເຂົາ. ແມ່ຂ້າມໄດ້ຮູ້ສຶກວ່າຄວາມຮັກຂອງນາຍນ້ອຍນາຍສຳຄັນຫຼາຍ ເພາະເຂົາພະຍາຍາມຊ່ວຍເຫຼືອ ແລະ ຄວາມອົດທົນຂອງເຂົາ. ຄວາມຮັກ ແລະ ການຕໍ່ສູ້ເຮັດໃຫ້ແມ່ຂອງເຂົາມີຄວາມໜ້າຫວັງເພີ່ມຂຶ້ນ. ນາຍນ້ອຍນາຍພິຈາລະນາວ່າຄວາມຕ້ອງການເງິນ ແລະ ຊຸມຊົນຈະເຮັດໃຫ້ເຂົາມີຄວາມສຸກໄດ້ແນວໃດ. ນາຍເລີ່ມຮູ້ວ່າການຊ່ວຍເຫຼືອແມ່ຂອງເຂົາບໍ່ແມ່ນພຽງສິ່ງທີ່ການເງິນ, ແຕ່ເປັນຄວາມຮັກ, ຄວາມໜ້າຫວັງ ແລະ ຄວາມສຸກທາງໃຈ. ຄວາມສຸກ ແລະ ຄວາມໜ້າຫວັງເລີ່ມມາຄືນໄປໃນຊີວິດຂອງນາຍນ້ອຍນາຍ ແລະ ເຂົາຮູ້ສຶກວ່າຕ້ອງຕໍ່ສູ້ຕໍ່ໄປ. ຄວາມກະຕືລືລົ້ນ ແລະ ຄວາມກັງວົນໄດ້ບັນທຶກຄວາມສຸກເຂົາໄວ້ ເພື່ອເຫັນແມ່ຂອງເຂົາມີຄວາມໜ້າຫວັງ. ນາຍນ້ອຍນາຍຮູ້ວ່າຄວາມຈິງຂອງຊີວິດຄືການຕ້ອງຕໍ່ສູ້ເພື່ອຄວາມສຸກຂອງຄົນທີ່ພວກເຂົາຮັກ. ເຂົາເລີ່ມຮູ້ສຶກວ່າຄວາມກະຕືລືລົ້ນ ແລະ ຄວາມໜ້າຫວັງຄືສ່ວນໜຶ່ງຂອງຊີວິດທີ່ຈະຮູ້ສຶກຄວາມສຸກ ແລະ ຄວາມຄິດຂອງເຂົາ. ໃນຄືນນັ້ນ, ນາຍນ້ອຍນາຍຕັດສິນໃຈວ່າເຂົາຈະກອງເງິນຂອງຄອມມູນິຕີ ແລະ ເຮັດວຽກອື່ນເພື່ອຊ່ວຍແມ່. ຄວາມສຸກ ແລະ ຄວາມໜ້າຫວັງເລີ່ມກ້າວຂຶ້ນໃນຊີວິດຂອງນາຍນ້ອຍນາຍ ແລະ ເຂົາຮູ້ວ່າຄວາມຮັກແມ່ນສິ່ງທີ່ຍິ່ງໃຫຍ່ທີ່ສຸດໃນຊີວິດ. ນາຍນ້ອຍນາຍຮັບຮອງຄວາມສຸກ ແລະ ຄວາມກະຕືລືລົ້ນຂອງເຂົາເພື່ອຄວາມສຸກຂອງແມ່. ເຂົາຕັດສິນໃຈວ່າຄວາມຮັກ, ຄວາມກະຕືລືລົ້ນ ແລະ ຄວາມໜ້າຫວັງແມ່ນສ່ວນໜຶ່ງທີ່ຈະນຳໃຫ້ຊີວິດມີຄວາມສຸກ. ນາຍນ້ອຍນາຍສົນໃຈເພື່ອຕໍ່ສູ້ກັບຄວາມຍາກ ແລະ ຮັບຮອງຄວາມຮັກແມ່ຂອງເຂົາເປັນສິ່ງທີ່ຈິງ. ຄວາມກະຕືລືລົ້ນ ແລະ ຄວາມໜ້າຫວັງເລີ່ມມາຄືນໄປໃນຊີວິດຂອງນາຍນ້ອຍນາຍ. ນາຍນ້ອຍນາຍກຳລັງຊ່ວຍແມ່ຂອງເຂົາຢ່າງຕໍ່ເນື່ອງ, ແຕ່ຢ່າງບໍ່ຄາດຄິດ, ມີເຫດການທີ່ຄືກັບຊີວິດຂອງເຂົາເຮັດໃຫ້ເຂົາຮູ້ສຶກກັງວົນ ແລະ ກັກຫຼາຍ. ຢ່າງບໍ່ຄາດຄິດ, ແມ່ຂອງເຂົາເປັນພະຍາດໃນຮູບແບບທີ່ຈະຕ້ອງຮັກສາເປັນເວລາຍາວ. ຄວາມກັງວົນຂອງນາຍນ້ອຍນາຍເພີ່ມຂຶ້ນເປັນໜຶ່ງເທື່ອການທີ່ພາລະບາດເຂົາເຂົ້າໄປໃນຄວາມສົມຄວນ. ເມື່ອນາຍນ້ອຍນາຍຮຽນຮູ້ວ່າຄວາມພິເສດຂອງແມ່ຂອງເຂົາຈະຕ້ອງການການຮັກສາດ້ວຍການເງິນຫຼາຍ, ເຂົາຈະຕ້ອງການຄວາມຊ່ວຍເຫຼືອຈາກຄອມມູນິຕີ. ນາຍນ້ອຍນາຍຕັດສິນໃຈວ່າຈະຮ່ວມມືກັບຄົນທີ່ມີຈິດໃຈດີເພື່ອຮັບມືກັບຄວາມຍາກລຳບາກ. ແຕ່ໃນຂະນະທີ່ເຂົາພາແມ່ໄປຮອດໂຮງໝໍ, ເຂົາພົບວ່າຊຸມຊົນຂອງເຂົາກໍມີຄວາມຍາກລຳບາກ ແລະ ຕ້ອງການການຊ່ວຍເຫຼືອເຊັ່ນກັນ. ຊຸມຊົນຂອງເຂົາກຳລັງຜ່ານຄວາມຍາກໜັກ ແລະ ຄວາມຕ້ອງການການຊ່ວຍເຫຼືອຈາກນາຍນ້ອຍນາຍເປັນໜຶ່ງເທື່ອການ. ນາຍນ້ອຍນາຍຕ້ອງເຜີຍເອົາຄວາມກະຕືລືລົ້ນ ແລະ ຄວາມໜ້າຫວັງຂອງເຂົາອອກມາເພື່ອຊ່ວຍແມ່ ແລະ ຊຸມຊົນ. ນາຍນ້ອຍນາຍເລີ່ມຮູ້ວ່າການຕໍ່ສູ້ຄືການຮັບຜິດຊອບ ແລະ ຄວາມອົດທົນຈະນຳໃຫ້ຊີວິດມີຄວາມໜ້າຫວັງ. ໃນຊ່ວງເວລານັ້ນ, ເຫດການບໍ່ຄາດຄິດເກີດຂຶ້ນ, ພວກລູກຄ້າຂອງຊຸມຊົນທີ່ມີຄວາມຊ່ວຍດ້ານການເງິນເລີ່ມຂັ້ນຄວາມຮ້າຍ ແລະ ພາລະບາດຊີວິດຂອງນາຍນ້ອຍນາຍໄປໃນຄວາມອັນຕະລາຍ. ນາຍນ້ອຍນາຍຕ້ອງເລືອກທາງທີ່ຈະຮັບມືກັບຄວາມທ້າທາຍ ແລະ ຮັບຜິດຊອບຕໍ່ການຕັດສິນໃຈຂອງຄວາມສຸກແມ່. ນາຍນ້ອຍນາຍຮູ້ວ່າຄວາມຮັກຂອງເຂົາຈະຕ້ອງຖືກທົດສອບໃນສະພາບຄວາມຍາກລຳບາກ. ເຂົາເລີ່ມຮູ້ສຶກຄວາມກັງວົນ ແລະ ຄວາມຄ້າງຄິດຢ່າງໜັກເພື່ອຄວາມປອດໄພ. ນາຍນ້ອຍນາຍຕ້ອງເຂົ້າເພື່ອສົ່ງຄວາມຮັກ ແລະ ຄວາມໜ້າຫວັງໄປຍັງແມ່ ແລະ ຊຸມຊົນ. ໃນຄືນນັ້ນ, ນາຍນ້ອຍນາຍຄິດວ່າຄວາມຮັກຂອງເຂົາແມ່ນພິເສດ ແລະ ການກະຕືລືລົ້ນ ແລະ ຄວາມໜ້າຫວັງຂອງເຂົາຈະຊ່ວຍໃຫ້ແມ່ຂອງເຂົາຜ່ານຄວາມຍາກລຳບາກນີ້. ເຂົາຕັດສິນໃຈວ່າຈະປະຕິບັດຄວາມຮັກ ແລະ ການຊ່ວຍເຫຼືອແມ່ຂອງເຂົາໃນທຸກວັນ. ນາຍນ້ອຍນາຍເລີ່ມຮູ້ສຶກຄວາມມຸ່ງເຕັ້ນ ແລະ ຄວາມໜ້າຫວັງເພື່ອຊຸມຊົນ ແລະ ແມ່. ເຂົາເຂົ້າໃຈວ່າຄວາມຮັກຂອງເຂົາຈະຊ່ວຍໃຫ້ຊຸມຊົນຜ່ານຄວາມຍາກລຳບາກໄດ້. ນາຍນ້ອຍນາຍຕັດສິນໃຈວ່າຄວາມຮັກ, ຄວາມອົດທົນ ແລະ ຄວາມໜ້າຫວັງຄືສ່ວນສຳຄັນຂອງຊີວິດ. ເຂົາຮູ້ວ່າການຕໍ່ສູ້ແມ່ນຈະນຳໃຫ້ແມ່ຂອງເຂົາຜ່ານຄວາມຍາກລຳບາກນີ້ໄດ້. ນາຍນ້ອຍນາຍພິຈາລະນາວ່າຊີວິດຄືການຕໍ່ສູ້ ແລະ ການຮັບຜິດຊອບໃນຄວາມຮັກແມ່. ນາຍນ້ອຍນາຍກະຕືລືລົ້ນຂອງເຂົາເປັນສ່ວນສຳຄັນໃນການນຳຄວາມໜ້າຫວັງໄປໃຫ້ແມ່ ແລະ ຊຸມຊົນຂອງເຂົາ. ນາຍນ້ອຍນາຍພິຈາລະນາວ່າຄວາມຮັກ ແລະ ຄວາມອົດທົນຂອງເຂົາຈະຖືກທົດສອບໃນເວລາທີ່ຊຸມຊົນຕ້ອງການການຊ່ວຍເຫຼືອຢ່າງເລັ່ງດ່ວນ. ການມາຮອດຂອງນາຍນ້ອຍນາຍເຮັດໃຫ້ຊຸມຊົນມີຄວາມໜ້າຫວັງ, ແຕ່ຄວາມທ້າທາຍຍັງຄົບຄວາມຍາກລຳບາກ. ວັນໜຶ່ງເຫດການບໍ່ຄາດຄິດເກີດຂຶ້ນ, ນາຍນ້ອຍນາຍກັບມາເຫັນວ່າເງິນທີ່ເຂົາໄດ້ຮັບມາຈາກການຮ່ວມມືກັບຄົນອື່ນເພື່ອຊ່ວຍແມ່ ແລະ ຊຸມຊົນບໍ່ພໍ, ພົບວ່າຄວາມຕ້ອງການຈະເພີ່ມຂຶ້ນເຖິງຈະປະຕິບັດໄດ້. ນາຍນ້ອຍນາຍຮູ້ວ່າເຂົາຈະຕ້ອງຕັດສິນໃຈເລືອກທາງທີ່ຍາກທີ່ສຸດໃນຊີວິດ. ຄວາມກັງວົນຂອງນາຍນ້ອຍນາຍພິຈາລະນາເຫັນຊຸມຊົນເຂົາກໍມີຄວາມກັງວົນ ແລະ ບາງຄັ້ງກໍຜິດຄວາມຫວັງ. ແຕ່ນາຍນ້ອຍນາຍຕັດສິນໃຈວ່າຄວາມຮັກ ແລະ ຄວາມອົດທົນຈະເນື່ອງຄວາມມຸ່ງເຕັ້ນໄປສູ່ການແກ້ໄຂທຸກຄວາມຍາກລຳບາກ. ໃນຄືນນັ້ນ, ນາຍນ້ອຍນາຍເຫັນວ່າມີການຂັດແຍ່ງໃນຊຸມຊົນເກີດຂຶ້ນເພາະຄົນບາງຄົນບໍ່ຮັບຮູ້ຄວາມຈິງ ແລະ ມີຄວາມຮ້າຍຢູ່ໃນໃຈ. ນາຍນ້ອຍນາຍຕ້ອງເອົາຄວາມຮັກຂອງເຂົາໄປປະຕິບັດ ເພື່ອຊ່ວຍໃຫ້ຄວາມສັນຕິພາບກັບຄົນອື່ນເກີດຂຶ້ນໃນຊຸມຊົນ. ເມື່ອນາຍນ້ອຍນາຍຄິດເຖິງຄວາມສຸກແມ່ ແລະ ຄວາມໜ້າຫວັງຂອງຊຸມຊົນ, ເຂົາເລີ່ມຮູ້ສຶກວ່າຄວາມຮັກຂອງເຂົາຈະເນື່ອງຄວາມສາມາດໄປສູ່ການປ່ຽນແປງ. ຊຸມຊົນເລີ່ມຮູ້ສຶກວ່າຄວາມຮັກ ແລະ ຄວາມສະຫວັດດີຂອງນາຍນ້ອຍນາຍເປັນຄວາມໜ້າຫວັງສຳຄັນ. ນາຍນ້ອຍນາຍເຂົ້າໃຈວ່າຄວາມຍາກລຳບາກ ແລະ ຄວາມທ້າທາຍທີ່ເຂົາພົບຈະຊ່ວຍໃຫ້ເຂົາເຂົ້າໃຈຄວາມໜ້າຫວັງ ແລະ ຄວາມຮັກຂອງຕົນເອງໄດ້ດີຂຶ້ນ. ນາຍນ້ອຍນາຍຮູ້ວ່າຄວາມອົດທົນ ແລະ ຄວາມຮັກຈະຊ່ວຍໃຫ້ແມ່ຂອງເຂົາ ແລະ ຊຸມຊົນຜ່ານຄວາມຍາກລຳບາກນີ້ໄດ້. ໃນຈຸດນີ້, ນາຍນ້ອຍນາຍຕັດສິນໃຈວ່າຈະສົ່ງຄວາມຮັກ ແລະ ຄວາມໜ້າຫວັງໄປຍັງຊຸມຊົນ. ຄວາມຮັກຂອງເຂົາແມ່ນສ່ວນສຳຄັນທີ່ຊ່ວຍໃຫ້ຄວາມສັນຕິພາບກັບຄົນອື່ນເກີດຂຶ້ນ ແລະ ນຳຄວາມໜ້າຫວັງແກ່ຊຸມຊົນ. ນາຍນ້ອຍນາຍຮູ້ວ່າຄວາມຍາກລຳບາກແມ່ນພາບທີ່ຈະນຳໃຫ້ເຂົາເຂົ້າໃຈຄວາມຮັກ ແລະ ຄວາມສຸກຂອງຄົນອື່ນໄດ້ດີຂຶ້ນ. ຄວາມຮັກຂອງເຂົາແມ່ນສ່ວນສຳຄັນທີ່ຊ່ວຍໃຫ້ແມ່ ແລະ ຊຸມຊົນຜ່ານຄວາມຍາກລຳບາກນີ້. ນາຍນ້ອຍນາຍຮູ້ວ່າຄວາມອົດທົນ ແລະ ຄວາມຮັກຂອງເຂົາຈະນຳໄປສູ່ຄວາມສຸກ ແລະ ຄວາມໜ້າຫວັງໃນຊີວິດຂອງເຂົາ ແລະ ຊຸມຊົນ. ນາຍນ້ອຍນາຍຕັດສິນໃຈວ່າຈະສົ່ງຄວາມຮັກ ແລະ ຄວາມໜ້າຫວັງໄປຍັງຊຸມຊົນຕໍ່ໄປ, ເພື່ອເຮັດໃຫ້ທຸກຄົນຮູ້ສຶກຄວາມປອດໄພ ແລະ ຄວາມສຸກ. ນາຍນ້ອຍນາຍເຂົ້າໃຈວ່າຊີວິດຄືການຕໍ່ສູ້ ແລະ ການຮັບຜິດຊອບໃນຄວາມຮັກແມ່ນເປັນການປະຕິບັດທີ່ຕ້ອງການຄວາມມຸ່ງເຕັ້ນ ແລະ ຄວາມໜ້າຫວັງ. ນາຍນ້ອຍນາຍຮູ້ວ່າຄວາມຮັກ ແລະ ຄວາມອົດທົນຂອງເຂົາຈະເນື່ອງຄວາມສາມາດໄປສູ່ຄວາມສຸກ ແລະ ຄວາມໜ້າຫວັງໃນຊີວິດຂອງຊຸມຊົນ. ນາຍນ້ອຍນາຍຮູ້ວ່າຄວາມຍາກລຳບາກທີ່ເຂົາພົບເປັນສ່ວນໜຶ່ງຂອງຊີວິດ. ເຂົາຕ້ອງຮູ້ວ່າການຕັດສິນໃຈທີ່ຖືກຕ້ອງແມ່ນສ່ວນສຳຄັນສຳລັບຄວາມສຸກຂອງເຂົາ ແລະ ຊຸມຊົນ. ແຕ່ຄວາມສົນໃຈຂອງນາຍນ້ອຍນາຍກໍຖືກທົດສອບໂດຍການປ່ອຍຄວາມສ່ຽງ. ໃນເວລານີ້, ມີການປະກອບກັນເກີດຂຶ້ນໃນຊຸມຊົນ, ຄົນບາງຄົນຂອງຊຸມຊົນເລີ່ມຮູ້ສຶກວ່າຄວາມສະຫວັດດີແມ່ນຖືກຄຳນ້ອຍ ແລະ ມີຄວາມຄິດຜິດໜ້າຫວັງ. ນາຍນ້ອຍນາຍຕ້ອງເຮັດໃຫ້ທຸກຄົນເຂົ້າໃຈຄວາມຈິງ ແລະ ຮູ້ວ່າຄວາມຮັກຂອງເຂົາແມ່ນຄວາມສຳຄັນ. ເຂົາພົບວ່າການຊ່ວຍເຫຼືອແມ່ ແລະ ຊຸມຊົນບໍ່ສາມາດຄືກັນໄດ້ງ່າຍ. ຄວາມຍາກລຳບາກເຮັດໃຫ້ນາຍນ້ອຍນາຍຕ້ອງຕັດສິນໃຈເລືອກວ່າເຂົາຈະສົ່ງຄວາມຮັກຕໍ່ໄປໃນຊຸມຊົນ ຫຼື ຈະເອົາຄວາມປອດໄພຂອງເຂົາເອງເປັນໜຶ່ງແທນ. ເມື່ອນາຍນ້ອຍນາຍຄິດເຖິງການຕັດສິນທີ່ຈະຕ້ອງຮອດໄປ, ເຂົາພົບກັບຄວາມຍາກລຳບາກ ແລະ ຄວາມສົນໃຈຂອງຊຸມຊົນທີ່ຍັງບໍ່ໄດ້ຮັບການຊ່ວຍເຫຼືອ. ຄວາມຮັກຂອງເຂົາແມ່ນສ່ວນສຳຄັນທີ່ຊ່ວຍໃຫ້ເຂົາເຂົ້າໃຈວ່າຊຸມຊົນຕ້ອງການຄວາມສຸກ ແລະ ຄວາມສັນຕິພາບ. ໃນຄືນນັ້ນ, ນາຍນ້ອຍນາຍຕັດສິນໃຈວ່າເຂົາຈະເປັນສຽງທີ່ຊ່ວຍໃຫ້ຊຸມຊົນຮູ້ສຶກຄວາມປອດໄພ ແລະ ຄວາມສຸກ. ເຂົາໄດ້ເຮັດວຽກຮ່ວມກັບຄົນອື່ນເພື່ອຊ່ວຍເຫຼືອຄົນທີ່ຕ້ອງການ. ຄວາມຮັກ ແລະ ຄວາມອົດທົນຂອງນາຍນ້ອຍນາຍເຮັດໃຫ້ຄົນອື່ນເຫັນຄວາມສຳຄັນຂອງຄວາມຮັກ ແລະ ຄວາມສຸກ. ຊຸມຊົນເລີ່ມເຂົ້າໃຈວ່າຄວາມສຸກຂອງຄົນອື່ນແມ່ນສ່ວນສຳຄັນ ແລະ ຄວາມຮັກຂອງນາຍນ້ອຍນາຍແມ່ນກໍເປັນແສງນຳ. ເມື່ອນາຍນ້ອຍນາຍເຂົ້າໃຈຄວາມຮັກຂອງຊຸມຊົນ, ເຂົາເລີ່ມຮູ້ສຶກວ່າຄວາມສົນໃຈ ແລະ ຄວາມອົດທົນຂອງເຂົາຈະຊ່ວຍໃຫ້ຊຸມຊົນຜ່ານຄວາມຍາກລຳບາກໄດ້. ນາຍນ້ອຍນາຍຕັດສິນໃຈວ່າເຂົາຈະຊ່ວຍເຫຼືອຄົນທີ່ຕ້ອງການ ແລະ ປະຕິບັດໃຫ້ຄວາມສຸກແກ່ຊຸມຊົນໄດ້. ຄວາມຮັກ ແລະ ຄວາມອົດທົນຂອງເຂົາແມ່ນກໍເປັນແສງນຳໃຫ້ຊຸມຊົນເຂົ້າໃຈຄວາມສົນໃຈ ແລະ ຄວາມໜ້າຫວັງໃນຊີວິດ. ນາຍນ້ອຍນາຍຮູ້ວ່າຄວາມຮັກຂອງເຂົາ ແລະ ຄວາມອົດທົນແມ່ນຈຸດເລີ່ມຕົ້ນໃນການເຮັດໃຫ້ຊຸມຊົນມີຄວາມສຸກ ແລະ ຄວາມສັນຕິພາບໃນຊີວິດ. ນາຍນ້ອຍນາຍຕັດສິນໃຈຢ່າງໝັ້ນຄົງເພື່ອສົ່ງຄວາມຮັກໄປຍັງຊຸມຊົນ ແລະ ຊ່ວຍໃຫ້ທຸກຄົນເຂົ້າໃຈຄວາມສຸກຂອງການຮັກກັນ. ນາຍນ້ອຍນາຍໄດ້ເລີ່ມຮັບຜິດຊອບການທີ່ເຂົາໄດ້ຕັດສິນໄປແລ້ວ. ຊຸມຊົນບາງຄົນຍັງບໍ່ເຂົ້າໃຈ ແລະ ເລື່ອນໄປກັບຄວາມຜິດໜ້າຫວັງ. ນາຍນ້ອຍນາຍຮູ້ວ່າການປະຕິບັດຂອງເຂົາຈະບໍ່ສາມາດໄດ້ຮັບຄວາມຍອມຮັບຈິງຈາກທຸກຄົນທັນທີ. ແຕ່ເຂົາຕ້ອງຢືນຢູ່ໃນທາງທີ່ຖືກຕ້ອງ. ວັນໜຶ່ງ, ເມື່ອນາຍນ້ອຍນາຍກຳລັງຊ່ວຍເຫຼືອຄົນທີ່ຕ້ອງການ, ບາງຄົນໃນຊຸມຊົນເລີ່ມຂຶ້ນຄວາມຕໍ່ຕ້ານ ແລະ ສະທ້າທາຍຄວາມຮັບຜິດຊອບຂອງເຂົາ. ຄວາມຕໍ່ຕ້ານນີ້ເຮັດໃຫ້ນາຍນ້ອຍນາຍຕ້ອງພິຈາລະນາ ແລະ ຫາວິທີແກ້ໄຂໂຕເອງ. ນາຍນ້ອຍນາຍໄດ້ພົບວ່າຄວາມສັນຕິພາບ ແລະ ຄວາມຮັກຂອງເຂົາບໍ່ພຽງພໍກັບການທີ່ຊຸມຊົນມີຄວາມຄິດຜິດ. ນາຍນ້ອຍນາຍເຂົາໃຊ້ຄວາມຮັກ ແລະ ຄວາມອົດທົນເປັນເຄື່ອງມື ເພື່ອຊ່ວຍໃຫ້ຄົນອື່ນເຂົ້າໃຈ ແລະ ສົ່ງເສີມຄວາມສັນຕິພາບ. ແຕ່ບາງຄົນເຂົາຕ້ອງຜິດຊອບກັບການຕັດສິນເລີ່ມຮູ້ສຶກອັບອາດ ແລະ ຄວາມຕື່ນເຕັ້ນ. ພວກເຂົາຄິດວ່ານາຍນ້ອຍນາຍເຮັດເພື່ອຊ່ວຍຊຸມຊົນ, ແຕ່ໃນຄວາມເປັນຈິງ, ການສູ້ຄືກັນເພື່ອຄວາມຄິດເຫັນແຕ່ລະຄົນເຮັດໃຫ້ຊຸມຊົນຢູ່ໃນສະພາບບອກບໍ່ໄດ້. ນາຍນ້ອຍນາຍຕ້ອງພິຈາລະນາວ່າຄວາມຮັກ ແລະ ຄວາມອົດທົນຂອງເຂົາຈະສາມາດດຶງຄົນອື່ນເຂົ້າມາຮ່ວມໃນຄວາມສັນຕິພາບໄດ້ຫຼືບໍ່. ເຂົາຄິດວ່າຖ້າເຂົາເປັນເຈົ້າຂອງຄວາມຮັກ ແລະ ຄວາມອົດທົນ, ພວກເຂົາຈະສາມາດປັບປຸງຄວາມຄິດ ແລະ ຄວາມສັນຕິພາບໃນຊຸມຊົນໄດ້. ເມື່ອນາຍນ້ອຍນາຍຮູ້ວ່າການຕ້ອງເຜີຍ ແລະ ສົ່ງເສີມຄວາມສັນຕິພາບ, ເຂົາເລີ່ມຄວາມຮູ້ສຶກວ່າຄວາມອົດທົນແມ່ນຕ້ອງການຫຼາຍກວ່າກ່ອນ. ເຂົາພິຈາລະນາວ່າການຮ່ວມມື ແລະ ການສືບຕໍ່ຄວາມຄິດແຕ່ລະຄົນຈະຊ່ວຍໃຫ້ພວກເຂົາສຳເລັດເປົ້າໝາຍ. ເມື່ອນາຍນ້ອຍນາຍເລີ່ມຮູ້ສຶກຄວາມອົດທົນ ແລະ ຄວາມຮັກຂອງເຂົາເຂົ້າຮ່ວມກັນ, ພວກເຂົາເລີ່ມສາມາດຮ່ວມມືກັນ ແລະ ສ້າງຄວາມສັນຕິພາບໃນຊຸມຊົນໄດ້. ນາຍນ້ອຍນາຍຄິດວ່າຄວາມຮັກຂອງເຂົາ ແລະ ຄວາມອົດທົນແມ່ນກຳປັ່ນທີ່ຈະນຳພາຊຸມຊົນໄປສູ່ຄວາມສັນຕິພາບ ແລະ ຄວາມໜ້າຫວັງໃນຊີວິດ. ເຂົາຮູ້ວ່າການຕັດສິນຂອງເຂົາແມ່ນຈຸດເລີ່ມຕົ້ນຂອງຄວາມປັບປຸງ ແລະ ຄວາມສັນຕິພາບຂອງຊຸມຊົນ. ໃນຄືນນັ້ນ, ນາຍນ້ອຍນາຍຕັດສິນໃຈວ່າພວກເຂົາຈະຊ່ວຍເຫຼືອຄົນທີ່ຕ້ອງການ ແລະ ສົ່ງເສີມຄວາມຮັກ ແລະ ຄວາມສັນຕິພາບໃນຊຸມຊົນ. ນາຍນ້ອຍນາຍຮູ້ວ່າການຕັດສິນນີ້ຈະສຳຄັນຫຼາຍ ແລະ ເປັນຈຸດເລີ່ມຂອງການເຮັດໃຫ້ຊຸມຊົນປັບປຸງ. ນາຍນ້ອຍນາຍຮູ້ວ່າຄວາມສັນຕິພາບຂອງຊຸມຊົນແມ່ນຂຶ້ນກັບຄວາມສາມາດຂອງເຂົາເຮັດໃຫ້ຄວາມຄິດ ແລະ ການກະທຳຂອງຄົນອື່ນປ່ຽນແປງ. ເມື່ອຄົນບາງຄົນເລີ່ມສືບຕໍ່ຄວາມຄິດແບບເກົ່າ, ນາຍນ້ອຍນາຍເຂົາຕ້ອງເຜີຍ ແລະ ສົ່ງເສີມຄວາມຄິດຫຼັກໃໝ່ ເພື່ອຮັບມືກັບຄວາມທ້າທາຍທີ່ຮ້າຍແຮງ. ໃນຄືນໜຶ່ງ, ມີການປ່ຽນແປງຂອງອາກາດ ແລະ ບັນຍາກາດຊຸມຊົນ. ນາຍນ້ອຍນາຍຮູ້ວ່ານີ້ແມ່ນໂອກາດທີ່ຈະສະແດງໃຫ້ພວກເຂົາເຫັນຄວາມສາມາດ ແລະ ຄວາມມຸ່ງໝັ້ນ. ເຂົາຈັດການປະຊຸມຂອງຊຸມຊົນ. ການປະຊຸມນີ້ບໍ່ເພີ່ມເຕີມຄວາມຄິດຫຼາຍ, ແຕ່ເຮັດໃຫ້ທຸກຄົນເລີ່ມຮູ້ສຶກກັບຄວາມຮັກ ແລະ ຄວາມສັນຕິພາບ. ເມື່ອນາຍນ້ອຍນາຍເລີ່ມເປັນການສະແດງຄວາມສາມາດ ແລະ ຄວາມອົດທົນ, ຄົນອື່ນເລີ່ມຮ່ວມມື ແລະ ປັບປຸງຄວາມຄິດ. ການສືບຕໍ່ຄວາມຄິດທີ່ຜິດ ແລະ ຄວາມຕໍ່ຕ້ານກັບຄວາມຮັກ ແລະ ຄວາມອົດທົນເຮັດໃຫ້ຊຸມຊົນເລີ່ມປ່ຽນແປງ. ເມື່ອຄວາມຮັກ ແລະ ຄວາມອົດທົນຂອງນາຍນ້ອຍນາຍສະຫຼຸບຜົນ, ການປ່ຽນແປງເລີ່ມມີຄວາມຊັດເຈນ. ຄົນບາງຄົນທີ່ເຄີຍຄິດແບບຜິດກັບພວກເຂົາ ເລີ່ມຮູ້ສຶກສຳຄັນກັບຄວາມຄິດໃໝ່ ແລະ ສົ່ງເສີມຄວາມສັນຕິພາບໃນຊຸມຊົນ. ການສູ້ຄືກັນ ແລະ ຄວາມທ້າທາຍຮ້າຍແຮງມີຄວາມຮ້າຍແຮງຂຶ້ນ, ແຕ່ນາຍນ້ອຍນາຍເຂົາຢືນຢູ່ໃນຄວາມສັນຕິພາບ ແລະ ເລີ່ມພາຊຸມຊົນເຂົ້າໄປສູ່ຄວາມເຂົ້າໃຈ. ພວກເຂົາຮູ້ວ່າຄວາມສັນຕິພາບຈະບໍ່ມາຈາກການຄິດຫຼາຍເທົ່າໃດ, ແຕ່ມາຈາກການຮ່ວມມື ແລະ ຄວາມຮັກຈາກທຸກຄົນ. ໃນເວລານີ້, ນາຍນ້ອຍນາຍເລີ່ມສົ່ງເສີມຄວາມຄິດ ແລະ ຄວາມຮັກຂອງເຂົາໃຫ້ຄົນອື່ນເຂົ້າໃຈ. ພວກເຂົາເລີ່ມຮ່ວມກັນ ແລະ ສ້າງຄວາມສັນຕິພາບໃນຊຸມຊົນໄດ້ຈາກຄວາມຮັກ ແລະ ຄວາມອົດທົນ. ໃນຄືນນັ້ນ, ນາຍນ້ອຍນາຍຮູ້ວ່າຄວາມສັນຕິພາບແມ່ນຜົນປະໂຫຍດຈາກຄວາມອົດທົນ ແລະ ຄວາມຮັກ. ນາຍນ້ອຍນາຍຈັດການຄວາມຄິດທີ່ຄົນບາງຄົນບໍ່ເຂົ້າໃຈ ແລະ ສົ່ງເສີມຄວາມຄິດ ແລະ ຄວາມຮັກໃນຊຸມຊົນ. ເມື່ອຄົນທັງໝົດເລີ່ມສາມາດຮ່ວມມື ແລະ ຮູ້ສຶກຄວາມສັນຕິພາບ, ຊຸມຊົນເລີ່ມມີຄວາມປ່ຽນແປງໃນທາງຄິດ ແລະ ການກະທຳ. ນາຍນ້ອຍນາຍຮູ້ວ່ານີ້ແມ່ນຈຸດເລີ່ມຕົ້ນຂອງຄວາມສັນຕິພາບທີ່ຈະຕໍ່ໄປໃນອະນາຄົດ. ໃນຫຼັງຈາກຄືນນັ້ນ, ຊຸມຊົນເລີ່ມຮູ້ສຶກຄວາມປ່ຽນແປງຢ່າງຊັດເຈນ. ຄວາມຮັກ ແລະ ຄວາມອົດທົນຂອງນາຍນ້ອຍນາຍໄດ້ສົ່ງເສີມໃຫ້ຄົນອື່ນເຂົ້າໃຈ ແລະ ປ່ຽນແປງຄວາມຄິດ. ຄົນທີ່ເຄີຍຄິດແບບຜິດ ເລີ່ມຮູ້ສຶກວ່າພວກເຂົາຈະສາມາດເຮັດໃຫ້ຊຸມຊົນດີຂຶ້ນ. ນາຍນ້ອຍນາຍໄດ້ສົ່ງເສີມຄວາມຄິດໃໝ່ ແລະ ຄວາມສັນຕິພາບໃນຊຸມຊົນຜ່ານການຈັດການກິດຈະກຳເພື່ອສະແດງຄວາມຮັກ ແລະ ການປ່ຽນແປງຄວາມຄິດ. ຜົນຂອງການກະທຳນີ້ເຮັດໃຫ້ຄົນອື່ນເລີ່ມຮ່ວມມື ແລະ ສ້າງຄວາມສັນຕິພາບໃນຊຸມຊົນໄດ້ຢ່າງແທ້ຈິງ. ເມື່ອຄົນອື່ນເຂົ້າໃຈຄວາມຄິດແບບໃໝ່ ແລະ ຮູ້ສຶກສຳຄັນກັບຄວາມສັນຕິພາບ, ຄວາມສະຫຼີມສົມຄວາມຮັກໃນຊຸມຊົນກໍເລີ່ມປ່ຽນແປງ. ການຮ່ວມມື ແລະ ການຮ່ວມຄຳຕັດສິນເຮັດໃຫ້ຄົນທັງໝົດຮູ້ສຶກວ່າພວກເຂົາເຂົ້າໃຈ ແລະ ສາມາດກະທຳກັນໄດ້. ຄົນທີ່ຄິດແບບຜິດເຄີຍດຶງດູດຄວາມຄິດຂອງຕົນເອງ ແລະ ເລີ່ມສົ່ງເສີມຄວາມຄິດແບບໃໝ່ໃນຊຸມຊົນ. ພວກເຂົາເລີ່ມຮູ້ສຶກວ່າຄວາມສັນຕິພາບບໍ່ມາຈາກການກະທຳຂອງນາຍນ້ອຍນາຍເທົ່ານັ້ນ, ແຕ່ມາຈາກການຮ່ວມມື ແລະ ຄວາມຮັກຂອງທຸກຄົນ. ສາມາດຜົນຂອງການປ່ຽນແປງນີ້ສາມາດເຫັນໄດ້ຊັດເຈນໃນຄວາມສະຫຼີມສົມຄວາມຮັກ ແລະ ຄວາມສັນຕິພາບ. ຄົນທັງໝົດເຂົ້າໃຈວ່າຄວາມຮັກ ແລະ ຄວາມສັນຕິພາບເປັນຫຼັກສຳຄັນທີ່ສົ່ງຜົນຕໍ່ຊີວິດ ແລະ ຄວາມຄິດຂອງຄົນ. ເມື່ອນາຍນ້ອຍນາຍເຫັນຜົນປະໂຫຍດຈາກການກະທຳຂອງຕົນ, ເຂົາຮູ້ສຶກວ່າຄວາມອົດທົນ ແລະ ຄວາມຮັກຂອງຕົນເຮັດໃຫ້ເຂົາສາມາດນຳຊຸມຊົນໄປສູ່ຄວາມສັນຕິພາບໄດ້. ຄວາມຄິດແບບໃໝ່ ແລະ ຄວາມຮັກແມ່ນເປັນພື້ນຖານໃນການປ່ຽນແປງຊຸມຊົນ ແລະ ສ້າງຄວາມຮ່ວມມືຢ່າງແທ້ຈິງ. ຊຸມຊົນເລີ່ມສາມາດຮູ້ສຶກວ່າຄວາມຄິດແບບໃໝ່ ແລະ ຄວາມຮັກຂອງນາຍນ້ອຍນາຍໄດ້ສົ່ງເສີມຄວາມປະສົບຄວາມສຳເລັດໃນຊຸມຊົນ. ຄົນທັງໝົດເລີ່ມຮູ້ສຶກວ່າພວກເຂົາເປັນສ່ວນໜຶ່ງຂອງຄວາມສັນຕິພາບ ແລະ ຄວາມຮັກທີ່ບໍ່ມີຂອບເຂດ. ໃນຕອນນີ້, ນາຍນ້ອຍນາຍເຫັນຄວາມສັນຕິພາບທີ່ເກີດຂຶ້ນ ແລະ ຮູ້ສຶກວ່າຄວາມອົດທົນ ແລະ ຄວາມຮັກຂອງທຸກຄົນເປັນເຄື່ອງມືສຳຄັນໃນການປ່ຽນແປງໂລກປະຈຳວັນ. ພວກເຂົາຮູ້ວ່າຄວາມຄິດແບບໃໝ່ ແລະ ຄວາມຮັກແມ່ນການສ້າງຄວາມສັນຕິພາບຢ່າງຍືນຍາວ. ເມື່ອຊຸມຊົນເຂົ້າໃຈຄວາມສັນຕິພາບ ແລະ ຄວາມຮັກ, ຊຸມຊົນຈະບໍ່ຄືເຊິ່ງເຄີຍເປັນ. ຄົນເກົ່າ ແລະ ຄົນໃໝ່ເລີ່ມຮູ້ສຶກວ່າພວກເຂົາມີຄວາມຮ່ວມມືກັນ ແລະ ເຂົາສາມາດເປັນສ່ວນໜຶ່ງໃນການປ່ຽນແປງຊຸມຊົນ. ທຸກຄົນເລີ່ມຮູ້ສຶກວ່າຄວາມຄິດແບບຂອງຕົນສຳຄັນພໍໃຈ ແລະ ມີຄວາມຮັກທີ່ຈະສາມາດປ່ຽນແປງຊີວິດຂອງຄົນອື່ນໄດ້. ນາຍນ້ອຍນາຍເຫັນຄວາມສັນຕິພາບທີ່ເກີດຂຶ້ນ ແລະ ຮູ້ສຶກວ່າຄວາມຮັກ ແລະ ຄວາມອົດທົນຂອງຕົນເປັນເຄື່ອງມືທີ່ສຳຄັນໃນການປ່ຽນແປງຊຸມຊົນ. ຄວາມຄິດແບບໃໝ່ບໍ່ແມ່ນແຕ່ການປ່ຽນແປງເຂົາເອງ, ແຕ່ມັນເຮັດໃຫ້ຄົນອື່ນຮູ້ວ່າພວກເຂົາສາມາດສ້າງຄວາມສັນຕິພາບໄດ້ເຊິ່ງຈະກະທົບໃນຊຸມຊົນເທິງ. ຊຸມຊົນເລີ່ມສົ່ງເສີມຄວາມຮັກ ແລະ ການຮ່ວມມືຜ່ານການຈັດກິດຈະກຳເພື່ອສະແດງຄວາມຄິດແບບໃໝ່. ພວກເຂົາເລີ່ມຮູ້ວ່າການຮ່ວມມື ແລະ ຄວາມຮັກສາມາດສ້າງຄວາມສັນຕິພາບຢ່າງແທ້ຈິງ. ໃນຕອນນີ້, ຊຸມຊົນທັງໝົດເລີ່ມມີຄວາມຄິດຮ່ວມກັນ ແລະ ຮູ້ວ່າພວກເຂົາສາມາດເຮັດໃຫ້ຊຸມຊົນເປັນສະຫງົບ ແລະ ມີຄວາມສັນຕິພາບ. ພວກເຂົາເຂົ້າໃຈວ່າຄວາມຮັກ ແລະ ຄວາມອົດທົນເປັນເຄື່ອງມືທີ່ສຳຄັນໃນການສ້າງຄວາມສັນຕິພາບຢ່າງຍືນຍາວ. ນາຍນ້ອຍນາຍຮູ້ວ່າພວກເຂົາໄດ້ສ້າງຄວາມປ່ຽນແປງໃນຊຸມຊົນ ແລະ ເຂົາຮູ້ສຶກພາບໃນຊີວິດທີ່ດີຂຶ້ນ, ຄວາມຄິດແບບໃໝ່ ແລະ ຄວາມຮັກຂອງພວກເຂົາໄດ້ປ່ຽນແປງຊີວິດຂອງຄົນທັງໝົດ ແລະ ເຮັດໃຫ້ຊຸມຊົນເປັນສະຫງົບ ແລະ ມີຄວາມສັນຕິພາບຍືນຍາວ. ນາຍນ້ອຍນາຍໄດ້ຮັບຮູ້ວ່າຄວາມອົດທົນ ແລະ ຄວາມຮັກແມ່ນການປ່ຽນແປງຊຸມຊົນເຖິງ ແລະ ສ້າງຄວາມຮ່ວມມືໃນຄົນທຸກຄົນ. ພວກເຂົາເຫັນວ່າການຮ່ວມມືກັນ ແລະ ຄວາມຮັກຂອງພວກເຂົາເຮັດໃຫ້ຊຸມຊົນເກີດຄວາມສັນຕິພາບ ແລະ ຄວາມສຳເລັດໃນຊີວິດ. ໃນສະຫຼຸບ, ຊຸມຊົນໄດ້ຮູ້ວ່າຄວາມຄິດແບບໃໝ່ ແລະ ຄວາມຮັກເປັນການປ່ຽນແປງຊຸມຊົນ ແລະ ສ້າງຄວາມສັນຕິພາບຢ່າງຍືນຍາວ. ພວກເຂົາໄດ້ຮູ້ວ່າຄວາມຮັກ ແລະ ຄວາມສັນຕິພາບເປັນກໍ່ຕົວເຫັນໃນຊີວິດທີ່ແທ້ຈິງ ແລະ ເປັນພື້ນຖານໃນການສ້າງຄວາມຮ່ວມມື ແລະ ຄວາມສັນຕິພາບ. ຊຸມຊົນເລີ່ມສົ່ງເສີມຄວາມຮັກ ແລະ ຄວາມສັນຕິພາບຜ່ານການຮ່ວມມື ແລະ ນາຍນ້ອຍນາຍກໍໄດ້ຮູ້ວ່າພວກເຂົາໄດ້ສ້າງຜົນດີໃນຊຸມຊົນ ແລະ ສ້າງຄວາມຄິດແບບໃໝ່ທີ່ຈະຕໍ່ງານຊີວິດຂອງຄົນທຸກຄົນ. ຄວາມຮັກ ແລະ ຄວາມສັນຕິພາບເປັນເຄື່ອງມືທີ່ສຳຄັນໃນການສ້າງຊຸມຊົນທີ່ດີ ແລະ ເປັນຕົວເຫັນທີ່ຊັດເຈນຂອງຄວາມຄິດແບບໃໝ່. ແລະ ນີ້ແມ່ນຈຸດສຸດທ້າຍຂອງການປ່ຽນແປງ ທີ່ທຸກຄົນໄດ້ຮູ້ວ່າຄວາມຮັກ ແລະ ຄວາມສັນຕິພາບເປັນຫຼັກສຳຄັນໃນການສ້າງຊຸມຊົນທີ່ຍືນຍາວ ແລະ ປ່ຽນແປງຊີວິດຂອງຄົນທັງໝົດໄດ້ເປັນຢ່າງແທ້ຈິງ.